ສະບາຍດີ ສະບາຍດີປີໃໝ່ທຸກຄົນເດີເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງໂນໂນ ສາວລາວຝຣັ່ງເສດໃຕ້. ຄລິບນີ້ເຮົາກະຊິມາເປີດຂອງຂວັນເນາະ, ຂອງຂວັນທີ່ວ່າເຮົາໄດ້ຊ່ວງຄຣິສມາສ ແລ້ວກະກ່ອນປີໃໝ່ໜ້ອຍໜຶ່ງເນາະ, ແຕ່ວ່າໄດ້ມາກະບາງອັນທີ່ວ່າເຮົາຍັງບໍ່ທັນໄດ້ເປີດນະ, ກະເລີຍວ່າມື້ນີ້ຊິມາໄຂກ່ອງຂອງຂວັນເນາະ. ກະມີບໍ່ຫຼາຍເນາະ, ກະຍັງເຫຼືອມີຫໍ່ໂຕນີ້ ແລ້ວກະກ່ອງໂຕນີ້ເນາະ, ແລ້ວກະສຸດທ້າຍແມ່ນໂຕນີ້ເນາະ. ດຽວຊິມາໄຂໂຕນີ້ກ່ອນຊະເນາະ, ເພາະວ່າມັນເປັນກ່ອງນ້ອຍ. ໂຕນີ້ເຮົາໜ້າຈະຮູ້ແລ້ວເນາະວ່າທາງໃນມັນເປັນຫຍັງ, ແຕ່ວ່າຍັງບໍ່ໄດ້ໄຂເບິ່ງເນາະ, ຈັກມັນໃຊ້ງານແບບໃດ. ໂຕນີ້ແມ່ນຂອງເອື້ອຍເພິ່ນໃຫ້ເນາະ, ເອື້ອຍຂອງສາມີເຮົາ. ຂອບໃຈຫຼາຍໆເດີເນາະ. ມື້ນັ້ນເພິ່ນກໍບໍ່ໄດ້ໄປຮ່ວມງານນຳຊ້ຳ, ເພາະວ່າລູກສາວເພິ່ນໄຂ້ ແລ້ວກໍເພິ່ນກໍຕ້ອງໄດ້ເຝົ້າລູກເພິ່ນຢູ່ເຮືອນ. ມີແຕ່ຜູ້ບໍ່ສະບາຍເນາະ, ອາກາດຊ່ວງນີ້ມັນເຢັນແຮງ ກໍເປັນແນວໃສ່ເຄື່ອງສຳອາງເນາະ. ຫາກຄືວ່າໃຫຍ່ແທ້ລະ ບາດນີ້ເຮັດແບບໃດເນາະ? ແກະຕັ້ງໄດ້ຊິວະ. ໂອ້ ເປັນແບບນີ້ ມີສາຍນີ້ໃຫ້ພ້ອມ. ສົງໄສມັນເປັນແຫວນ ແລ້ວມີໄຟຫັ້ນເນາະ. ແລ້ວເຮົາກໍຊິລອງສາກເບິ່ງ. ຂ້າງໃນກໍບໍ່ມີຫຍັງເນາະ, ຈະແມ່ນໃສ່ແຫວນຕັ້ງປະມານນີ້. ດຽວລອງເບິ່ງ. ເຮົາມາເບິ່ງໂຕຂອງຂວັນທີສອງນີ້ເນາະ. ອັນນີ້ກໍແມ່ນຈາກນ້ອງສາວ ນ້ອງຂອງສາມີເນາະ, ເພິ່ນໃຫ້ມື້ນັ້ນ ຫໍ່ບັກໃຫຍ່ເລີຍ, ກໍເລີຍບໍ່ໄດ້ໄຂຢູ່ໃນງານເນາະ, ເພາະວ່າມັນຖືມາຍາກແດ່. ເລີຍບອກເພິ່ນວ່າ ເອີ ຂ້ອຍຊິໄປໄຂຢູ່ບ້ານເດີວ່າ. ໄຂຢູ່ບ້ານເອົາເນາະ, ມັນກ່ອງໃຫຍ່ໂພດ. ຈັກໄດ້ອີ່ຫຍັງແດ່, ດຽວມາເບິ່ງນຳກັນເນາະ. ວ້າວ ປີນີ້ຮູ້ສຶກວ່າພິເສດເນາະ, ໄດ້ຂອງຂວັນແບບ ມີແຕ່ເຄື່ອງເສີມຄວາມງາມທັງນັ້ນເລີຍ. ອັນນີ້ມີຫຍັງ? ເບິ່ງກ່ອງນ້ອຍນີ້ກ່ອນ. ເຮັດສະງາມເລີຍ. ປີນີ້ກໍຍັງບໍ່ທັນໄດ້ສະຫຼອງກັບເອື້ອຍນ້ອງເນາະ, ກິນແຕ່ຄອບຄົວທຳມະດາຊື່ໆ ຢູ່ເຮືອນ, ບໍ່ມີຫຍັງ ກະກິນເຂົ້ານຳກັນປົກກະຕິເນາະ. ເປັນຂະໜົມໂຊໂກລາເນາະ, ຂະໜົມ. ປີໃໝ່ ບຸນໂນແອນ ຄຣິສມາສ ກະຫຼັກໆກະຂະໜົມນີ້ແຫຼະເນາະ, ແຕ່ໃຜມີເງື່ອນໄຂກະຕ້ອນແນວອື່ນຕື່ມ. ອັນທີສອງ ໂຕນີ້ເນາະ. ເພິ່ນວ່າເປັນອັນນວດໜ້າ. ນວດແບບໃດເນາະນີ້ເນາະ, ຊິມີເວລາເຮັດຢູ່ບໍ່ເດ? ຕັ້ງແຕ່ບໍ່ທັນມີລູກຫັ້ນໝັ່ນຢູ່ເນາະ, ນວດໜ້ານວດຕານີ້ນະ. ຫຼັງຈາກໄດ້ລູກມາແລ້ວກໍເລີ່ມຂີ້ຄ້ານແລ້ວບັດນີ້ ຕ້ອງການອັນນ່າ ນອນພັກຜ່ອນຫຼາຍກວ່າເນາະ ເມື່ອຍເດ້ ໝົດມື້. ປາດໂທ້ ເຮັດແບບໃດອັນນີ້? Ice roller massage ແບບນີ້ ຕ້ອງໄດ້ເອົາໄປແຊ່ຢູ່ຕູ້ເຢັນກ່ອນເນາະ ຫຼືວ່າຊ່ອງແຂງ ບໍ່ແນ່ໃຈເນາະ ໃຫ້ມັນເຢັນແລ້ວກະມານວດ ນວດ ນວດ. ດຽວອ່ານຂໍ້ມູນເພີ່ມເຕີມອີກເທື່ອໜຶ່ງເນາະ. ຕໍ່ໄປ ອັນນີ້ແມ່ນຫຍັງອັນນີ້? ອໍ ໂອ້ ເປັນຖົງນ້ຳສຳລັບເວລາແບບປວດບ່າປວດຫຍັງຫັ້ນນະ ຖົງນ້ຳເນາະ ເດ້ ຖົງໃສ່ນ້ຳຮ້ອນຫັ້ນນະ ນ້ຳຮ້ອນໃຫ້ໃສ່. ຖົງນ້ຳຮ້ອນ ເຊົາໃຊ້ມາ 2 ປີແລ້ວເນາະ ບໍ່ໄດ້ຄ່ອຍໃຊ້. ມາໃໝ່ໆນີ້ກະ ໂອ້ ໜາວເນາະ ບໍ່ລຶ້ງອາກາດ ຕິດຖົງນ້ຳຕະຫຼອດ. ຂະໜາດເປີດອັນນ່າ ໄອອຸ່ນກໍຍັງບໍ່ຢາກພໍເນາະ ຕົວເອງບໍ່ລຶ້ງ. ໂຕນີ້ທີສາມ ເຄື່ອງເພິ່ນ ໂອ້ ຫຼາຍຂະໜາດ. ໄດ້ອີ່ສັງອັນນີ້? ແມ່ນທຽນ ທຽນຫອມ ວ້າວ ໄວ້ໄຕ້ໃນເຮືອນເນາະ ໃຫ້ມັນຫອມ. ດຽວນີ້ໄວ້ຄືນກ່ອນ. ໂອເຄ ຈົບເນາະ ໂຕນີ້ ໝົດແລ້ວ ຂອງຂວັນຈາກນ້ອງສາວ. ແລ້ວກະມາເບິ່ງໂຕສຸດທ້າຍເນາະ. ໂຕນີ້ແມ່ນຂອງຂວັນຂອງຕາຕາປອງເນາະ. ຂອບໃຈຫຼາຍໆເດີຕາຕາປອງເນາະ ເພິ່ນກະໃຈດີມາຕະຫຼອດເນາະ ໃຈດີນຳເຮົາມາຕະຫຼອດ. ຂອງຂວັນເພິ່ນກະມາສົ່ງໃຫ້ຮອດເຮືອນຮອດຊານເນາະ ເພິ່ນວ່າຢ້ານລູກອັນໄຂ້ຂຶ້ນ ແລ້ວກະມັນໜາວ ວ່າຊິໄປເອົາເອງຫັ້ນແຫຼະ. ປົກກະຕິກະຄັນມີຫຍັງກະໄປເອົານຳເພິ່ນເອງເນາະ ບໍ່ໄດ້ໃຫ້ເພິ່ນມາຫາດອກ. ເພິ່ນວ່າ ບໍ່ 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 ຊິເອົາມາໃຫ້ ເພິ່ນວ່າ. ຂອບໃຈຫຼາຍໆເນາະ ດຽວເຮົາກະລອງມາໄຂເບິ່ງວ່າເພິ່ນໃຫ້ຫຍັງເຮົາປີນີ້. ແລ້ວເນາະ ນ້ອຍ ວ້າວເນາະ ໂອ້ ງາມອີ່ຫຼີກະເປົານີ້ ກະເປົາໃສ່ເຄື່ອງສຳອາງເນາະ. ເບິ່ງດູ ຂອງ Christian Dior ເນາະ. ໄດ້ອັນນີ້ ອັນນີ້ບໍ່ຮູ້ວ່າແມ່ນຫຍັງ ກັບແປ້ງບໍ່ ຫຼືແມ່ນຫຍັງ. ແນວທາມືທາໂຕເນາະ ເປັນຄ້າຍໆແບບໂລຊັນຫຍັງສັກຢ່າງໜຶ່ງ. ມີຫຍັງອີກ? ເປັນມາສຄາຣາເນາະ. ແລ້ວກະລິບສະຕິກເນາະ. ໂອ້ ສີແດງແຈັດປານຫຍັງເລີຍ. ຂອບໃຈຫຼາຍໆເດີເນາະ. ໄດ້ຖົງພ້ອມ. ໂອເຄ ເຄື່ອງເຮົາກະມີເທົ່ານີ້ເນາະ ໂຕທີ່ຍັງເຫຼືອເນາະ. ໂຕທີ່ເຮົາຂາຍໄປກ່ອນໆນັ້ນກະແມ່ນເບິ່ງຢູ່ໃນຄລິບກ່ອນເນາະ. ກະມາຮອດນີ້ເຮົາກະຊິຂໍຈົບຄລິບເຮົາພຽງເທົ່ານີ້ເນາະ. ຂອບໃຈເບິດທຸກຄົນທີ່ວ່າເຂົ້າມາເບິ່ງມາຊົມຄລິບຂອງເຮົາເນາະ. ກະບໍ່ມີຫຍັງຫຼາຍ ມື້ນີ້ມີແຕ່ມາເປີດຂອງຂວັນທີ່ວ່າຍັງບໍ່ທັນໄດ້ແກະເນາະ. ກະມາເບິ່ງ ກະພໍດີມາເປີດເບິ່ງນຳກັນເນາະ. ແລ້ວກະ ຂອບໃຈທຸກຄົນທີ່ເຂົ້າມາເບິ່ງມາຊົມຄລິບຂອງເຮົາເດີເນາະ. ຝາກເປັນກຳລັງໃຈຕິດຕາມຊ່ອງຂອງເຮົານີ້ເນາະ ນູນູສາວລາວຝຣັ່ງເສດໃຕ້. ໄປກ່ອນ ບາຍບາຍ ສະບາຍດີ ໂຊກດີປີໃໝ່ເດີທຸກຄົນ.